ທີ່ສະໂມສອນຫ້ອງວ່າການປົກຄອງເມືອງວຽງໄຊ ແຂວງຫົວພັນ ໄດ້ຈັດຕັ້ງປາຖະກະຖາເນື່ອງໃນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ທີ 2 ທັນວາ ປີ 1975 ຫາ 2 ທັນວາ 2025 ຂຶ້ນໃນວັນທີ 30 ທັນວາ 2025 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ເນກ ວິຄະຈັນ ເລຂາຄະນະພັກ, ຫົວໜ້າການເມືອງ ກອງບັນຊາການທະຫານແຂວງຫົວພັນ, ມີຄະນະພັກ, ຄະນະບັນຊາ, ກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງວຽງໄຊ, ມີພະນັກງານຫຼັກແຫຼ່ງ, ບັນດາຫ້ອງການອ້ອມຂ້າງເມືອງວຽງໄຊເຂົ້າຮ່ວມ. ສະຫາຍ ພົນຈັດຕະວາ ເນກ ວິຄະຈັນ ໄດ້ຫວນຄືນມູນເຊື້ອວັນຊາດທີ 2 ທັນວາ ເຊິ່ງເປັນວັນແຫ່ງໄຊຊະນະຂອງການຕໍ່ສູ້ອັນຍືດເຍື້ອຍາວນານ, ລະອິດລະອ້ຽວ ແລະ ພິລະອາດຫານຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຊີ້ນຳອັນປີຊາສາມາດຂອງພັກປະຊາຊົນປະຕິວັດລາວ. ພັກໄດ້ເຕົ້າໂຮມຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ ລຸກຮືຂຶ້ນຕໍ່ສູ້ຕ້ານກັບພວກຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່ ຢ່າງອົງອາດກ້າຫານ ຈົນສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊ ແລະ ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ຈາກນັ້ນມາກໍໄດ້ສືບຕໍ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ. ຈາກນັ້ນສະຫາຍຍັງໄດ້ຍົກໃຫ້ເຫັນປະຫວັດຊີວິດການເຄື່ອນໄຫວປະຕິວັດ, ຜົນງານຄຸນງາມຄວາມດີ, ຄຸນສົມບັດສິນທຳປະຕິວັດ, ສະຕິປັນຍາອັນສະຫຼາດສ່ອງໃສ, ພ້ອມທັງບົດຮຽນນຳພາອັນລ້ຳຄ່າຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ທັງນີ້ກໍເພື່ອເປັນການສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານສະມາຊິກພັກນັກຮົບ ຮັບຮູ້ເຊື່ອມຊຶມປະຫວັດຄວາມເປັນມາມູນເຊື້ອວັນຊາດທີ 2 ທັນວາ ແລະ ຮ່ຳຮຽນເອົາຊີວິດການເຄື່ອນໄຫວປະຕິວັດ, ຜົນງານຄຸນງາມຄວາມດີຂອງບັນດາທ່ານຜູ້ນຳ ແລະ ການປະຕິວັດຮຸ່ນກ່ອນມາເປັນແບບຢ່າງໝູນໃຊ້ເຂົ້າໃນການພັດທະນາຕົນເອງ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ເດັດດ່ຽວຍຶດໝັ້ນອຸດົມການສັງຄົມນິຍົມທີ່ພັກ ແລະ ປະຊາຊົນມອບໝາຍໃຫ້ກຳນົດໄວ້. ສຸມໃສ່ປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ແນໃສ່ເຮັດໃຫ້ຈຸດໝາຍປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີເປັນປຶກແຜ່ນ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ ປາກົດຜົນເປັນຈິງເທື່ອລະກ້າວ.